ສະບາຍດີປ້າລຸງ ມາພົບມາພໍ້ກັບຊ່ອງນ້ອງແຄນ. ນີ້ກະຕອຍໄຂ່ມົດແດງມາແລ້ວປ້າລຸງເອີຍ. ເອື້ອຍໄປຕອຍປ້າລຸງເອີຍ. ມັນກໍອອກມາໜ້າແມ່ໃຫຍ່ ຂີ່ລົດຖີບອອກມາປ້າລຸງເອີຍ. ນ້ອງແຄນຊິພາໄປເບິ່ງດອກໄມ້ປ້າລຸງ. ແຄນກະ ຫາກະກິນໝາກມ່ວງແລ້ວ. ເພາະຕົ້ນໝາກຫຸ່ງນ້ອຍກໍເປັນໝາກໄດ໋ປ້າລຸງເອີຍ. ຜັກກໍບັກຫຼາຍໆນະ ຕົ້ນໝາກຫຸ່ງນ້ອຍ ຜັກບົວປ້າລຸງເອີຍ. ຕົ້ນໝາກພິກ ນັ້ນດອກດາວເຮືອງປ້າລຸງເອີຍ. ເດັ່ນປ້າລຸງ ແດດແຮງອີ່ຫຼີມື້ນີ້ນະປ້າລຸງເອີຍ. ມື້ນີ້ນ້ອງແຄນກໍໄດ້ອອກມານາປ້າລຸງເອີຍ ແລ້ວກໍຖືໂທລະສັບອອກມາຖ່າຍຄລິບໃຫ້ປ້າລຸງເບິ່ງປ້າລຸງເອີຍ. ນ້ອງແຄນກໍບໍ່ໄດ້ອອກມານາເຫິງແຫຼະ ອອກມາກໍອອກນາ ອອກມານາແມ່ໃຫຍ່ປ້າລຸງເອີຍ. ໝາກມ່ວງກໍມີແຕ່ໝາກໃຫຍ່ໆໄດ໋ປ້າລຸງເອີຍ. ໝາກນັດກໍເປັນປ້າລຸງເອີຍ ໝາກມີບໍ່ເປັນຈັກເທື່ອ ມັນບໍ່ຈັບຈັກເທື່ອ ໝາກນັດເລີຍຈັບ. ໂອ້ ໝາກບັກໃຫຍ່ ຕົ້ນຊາປ້າລຸງເອີຍ ຜັກກອກ ຜັກກາດ ຜັກສອກ ຜັກຊີປ້າລຸງເອີຍ ໝາກນັດ. ບໍ່ຮູ້ວ່າບ້ານປ້າລຸງເອີ້ນໝາກຫຍັງປ້າລຸງ. ປູກໝາກຖົ່ວນຳ ໝາກເລັ່ນນຳ ໝາກເຂືອນຳ ໝາກໄມ້ນຳ ມັນແກ້ວນຳປ້າລຸງເອີຍ. ຂຸດ ຂຸດເບິ່ງດູ ມັນມິດຫົວຢູ່ ເຮົາກໍປູກ ນີ້ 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 ນີ້. ສະບາຍດີປ້າລຸງ. ເປັນຫົວບໍ່ຈັກ ບໍ່ເປັນ ບໍ່ເປັນ. ຂຸດໄປເບິ່ງ ນັ້ນ ມັນເປັນຢູ່ທາງນີ້ ມັນເໝັນ ມັນເນົ່າບໍ່ແຫຼະ. ນີ້ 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 ຕົ້ນນີ້ ຈັກວ່າເປັນຕົ້ນມັນໃຫຍ່. ແມງ ແມງກໍຂຸດໄປເບິ່ງ ຫັ້ນເປັນຫົວເນາະ. ອໍ ມີນະ ເອົາ ກໍຂຸດຕາມຮາກມັນ ມັນມີໄດ໋. ຂຸດມັນແກ້ວໄປເລີຍ ຮ້ອນແດດເດ້. ຂຸດໄປອີກ ຫາມັນມີຫົວໃຫຍ່. ຂຸດມາໝົກແລງນະ ມັນຊິໄດ້ ໂຕໄປສັບມັນ. ຂຸດບໍ່ໄດ້ ຂຸດໂຕມັນນ້ອຍໆແຫ້ງໆ ແລ້ວກໍ ແລ້ວເທື່ອມັນເປັນໄດ໋. ໂຕນ້ອຍໆນີ້ເດ້ ນີ້ຂຸດເບິ່ງດູ ເປັນຫົວບໍ່ຈັກ. ໃຜວ່າຊິໄປຂຸດແນວນະ. ເອົ້າ ມັນເດິກ ໃສລະ ມັນຊີລົງດິນ ກໍຂຸດລົງດິນ. ຂຸດບໍ່ໄດ້ກໍຖົມໆໆ ຫົວມັນ ຫາຂຸດອັນໃໝ່ພຸ້ນ. ຂຸດເບິ່ງດູ ຕົ້ນໝາກມ່ວງ ມີມົດແດງນຳໄປເລີຍ. ມົດສົ້ມ ເອົາໄວ້ຕ່ອຍ ຕົ້ນໝາກຂາມ ລົງອາບລະ ກອກເລີຍ. ອອກກັບສວນຕີນກັດ ແມງຈິກຈັນກໍຮ້ອງຫຼາຍອີ່ຫຼີ ໄປຕິດກັບມັນຫຼັກ ປ້າລຸງ ຕິດບໍ່ໄດ້. ມົດແດງ ປ້າລຸງ. ນ້ອງແຄນທີ່ເສົາມັນເດ້ ມັນຄົບແສບໄດ໋ ປ້າລຸງ. ໂອ້ ມັນຄົບແລ້ວມັນສົມ ປ້າລຸງ. ໂອ້ ໄກ່ແຄນລະ. ໝາກຫຍັງນະ? ນ້ຳຂຽວກິນໄໝ? ແມ່ນໝາກຂາມອ່ອນ ຊີມເບິ່ງ ປ້າລຸງ. ບໍ່ສົມ ປ້າລຸງເອີຍ. ຕົ້ນໄຜ່ ຕົ້ນອ້ອຍ. ແຊບອີ່ຫຼີ ປ້າລຸງ ກິນອ້ອຍ. ຫຶ ງົວເປັນຫຍັງເນາະ? ເປັນຫຍັງພີ້? ບັນຍາກາດກໍມີແຕ່ສ່ຳນີ້ແຫຼະ ປ້າລຸງເອີຍ. ຫວານຂະໜາດນີ້. ນີ້ຄືລຳອ້ອຍ ອ້ອຍປູກເອງບໍ່ໃຫຍ່ ປ້າລຸງເອີຍ. ເອົາໄປຜ່າກິນ. ລຳລະ 50 ພັນພຸ້ນໃດ໋ ປ້າລຸງ. ສ່ຳມັນລຳໃຫຍ່ ປ້າລຸງ ສ່ຳມັນເປັນມັດ ມັດ 50 ພັນ. ບໍ່ຫວານປານໃດ ປ້າລຸງ. ປູກໄປນຳຕາມປະສາດ. ແດດກະແດດ ປ້າລຸງເອີຍ. ຂໍອະໄພ ຍາມອາກາດແຖວນາ ທຳມະຊາດ ແຖວປ່າແຖວດົງ ປ້າລຸງເອີຍ. ແມງຈິກຈອກຈິກຈັນຮ້ອງ. ແດດແຮງໂພດ. ນາກໍຢູ່ແຖວແຄມປອກແຄມປ່າ ປ້າລຸງເອີຍ. ຍຸງຫຼາຍຫຼາຍ. ຕຸ້ມຜົມຈິກຫົວກໍຈົນບໍ່ຢູ່ ປ້າລຸງເອີຍ. ມຸ້ງກະກາງສອງຊັ້ນສາມຊັ້ນຈັກໄດ້ ມຸ້ງກໍບໍ່ຄູ່ກັນ ປ້າລຸງເອີຍ. ຜູ້ໄດ້ມຸ້ງ ຜູ້ບໍ່ໄດ້ມຸ້ງ. ຕອນນີ້ກໍນ້ອງແຄນບໍ່ຢາກໄດ້ຫຍັງ ປ້າລຸງເອີຍ ຢາກໄດ້ເຮືອນຢູ່ ປ້າລຸງເອີຍ. ເພາະວ່າບໍ່ມີເຮືອນຢູ່ຄືເຂົາ. ບໍ່ຢາກໄດ້ຫຼັງໃຫຍ່ດອກ ພໍຢູ່ ປ້າລຸງເອີຍ. ຊົງໂມເດີນ ປ້າລຸງເອີຍ ນ້ອງແຄນຢາກໄດ້. ຫຼັງບໍ່ໃຫຍ່ກໍໄດ້ ປ້າລຸງເອີຍ ພໍຢູ່ໄດ້ນີ້ແຫຼະ. ບໍ່ເອົາຫຼັງໃຫຍ່ຄືເພິ່ນດອກ ຊິມີເງິນໄດ້ ປ້າລຸງເອີຍ. ຕອນນີ້ຍັງບໍ່ມີເງິນສ້າງ. ຄລິບນີ້ນ້ອງແຄນກໍຊິໄດ້ລາເດີປ້າລຸງ ຝາກເບິ່ງຝາກຊົມຊ່ອງນ້ອງແຄນ ຝາກເປັນກຳລັງໃຈໃຫ້ຊ່ອງນ້ອງແຄນຫຼາຍໆ ພົບກັນໃໝ່ຄລິບໜ້າ ສະບາຍດີ ໄປແລ້ວ.